ອນເຊົ້າວັນທີ 22 ສິງຫາ 2026, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມຄະນະ ໄດ້ລົງຕິດຕາມສະພາບຜົນກະທົບຈາກໄພພິບັດທຳມະຊາດ, ໂດຍສະເພາະນ້ຳຖ້ວມ, ນ້ຳໄຫຼຊຸ ຢູ່ເມືອງກະລຶມ ແຂວງເຊກອງ, ໂດຍມີທ່ານ ຂັນຕີ ສິລິວົງສາ ປະທານຄະນະກຳມະການປົກຄອງແຂວງເຊກອງ ພ້ອມການນຳ ແລະ ພະນັກງານຫຼັກແຫຼ່ງຂອງເມືອງໃຫ້ການຕ້ອນຮັບ. ໂອກາດນີ້ ທ່ານ ສາຍຄຳ ແກ້ວບຸນປານ ເລຂາພັກເມືອງກະລຶມ ໄດ້ລາຍງານວ່າ ໄພພິບັດທຳມະຊາດໃນເດືອນສິງຫາ 2026 ໄດ້ສ້າງຄວາມເສຍຫາຍຫຼາຍສົມຄວນ, ໂດຍມີທັງເສັ້ນທາງ, ຂົວ, ລະບົບຊົນລະປະທານ, ພື້ນທີ່ການຜະລິດ, ໜອງປາ, ສັດລ້ຽງ, ໂຮງຮຽນ ແລະ ສຸກສາລາ. ບາງພື້ນທີ່ຖືກນ້ຳໄຫຼຊຸ, ໄຫຼເຊາະ, ນ້ຳຖ້ວມ ແລະ ດິນເຈື່ອນທັບຖົມ. ປັດຈຸບັນພາກສ່ວນກ່ຽວຂ້ອງກຳລັງເກັບກຳ ແລະ ປະເມີນຄວາມເສຍຫາຍ. ທ່ານນາຍົກລັດຖະມົນຕີໄດ້ສະແດງຄວາມຫ່ວງໃຍ ແລະ ເຫັນອົກເຫັນໃຈຕໍ່ປະຊາຊົນທີ່ໄດ້ຮັບຜົນກະທົບ, ພ້ອມເນັ້ນໃຫ້ຄະນະຄຸ້ມຄອງໄພພິບັດຂັ້ນແຂວງ ແລະ ທຸກໜ່ວຍງານ ສຸມກຳລັງຊ່ວຍເຫຼືອ ແລະ ເບິ່ງແຍງຜູ້ປະສົບໄພ ຄວບຄູ່ກັບການເຝົ້າລະວັງປະຊາຊົນໃນເຂດສ່ຽງ, ພ້ອມທັງເລັ່ງຟື້ນຟູຄວາມເສຍຫາຍໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ພ້ອມນີ້ໄດ້ເນັ້ນໃຫ້ປະຊາຊົນເພີ່ມຄວາມລະມັດລະວັງ, ເບິ່ງແຍງລູກຫຼານ ແລະ ຕິດຕາມຂ່າວສານກ່ຽວກັບສະພາບອາກາດ ແລະ ລະດັບນ້ຳຢ່າງໃກ້ຊິດ. ຫາກມີສັນຍານຄວາມສ່ຽງ, ເຈົ້າໜ້າທີ່ຕ້ອງຮີບຮ້ອນເຂົ້າຊ່ວຍເຫຼືອ ແລະ ຍົກຍ້າຍປະຊາຊົນໄປຢູ່ບ່ອນປອດໄພ. ພ້ອມກັນນີ້, ໃຫ້ຂະແໜງການ ແລະ ໜ່ວຍງານກ່ຽວຂ້ອງເລັ່ງສ້າງແຜນປ້ອງກັນ, ແຜນຮັບມື ແລະ ແຜນຟື້ນຟູຫຼັງໄພພິບັດ, ໂດຍວາງແຜນວຽກ, ກຳລັງຄົນ, ງົບປະມານໃຫ້ລະອຽດ, ພ້ອມເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສ້າງເງື່ອນໄຂໃຫ້ປະຊາຊົນເຂົ້າເຖິງການສຶກສາ ແລະ ສາທາລະນະສຸກ, ສືບຕໍ່ພັດທະນາຊົນນະບົດ, ຈັດສັນທີ່ຢູ່ອາໄສ ແລະ ອາຊີບ ເພື່ອແກ້ໄຂຄວາມທຸກຍາກ ແລະ ຍົກສູງຊີວິດການເປັນຢູ່. ສ່ວນທ້ອງຖິ່ນໃຫ້ເປັນເຈົ້າການ ແລະ ມີສ່ວນຮ່ວມໃນການປະກອບສ່ວນປົກປັກຮັກສາ ແລະ ປັບປຸງສ້ອມແປງເສັ້ນທາງໃນທ້ອງຖິ່ນຂອງຕົນໃຫ້ຫຼາຍຂຶ້ນ. ໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ມອບເງິນ, ເຄື່ອງອຸປະໂພກບໍລິໂພກ, ຢາ ແລະ ອຸປະກອນການແພດຈຳນວນໜຶ່ງ ໃຫ້ແກ່ອົງການປົກຄອງແຂວງເຊກອງ ແລະ ເມືອງກະລຶມ ເພື່ອນຳໄປຊ່ວຍເຫຼືອປະຊາຊົນ ແລະ ເລັ່ງແກ້ໄຂຜົນກະທົບຈາກໄພພິບັດໃຫ້ກັບຄືນສູ່ສະພາບປົກກະຕິໂດຍໄວ.